ສອນຂຶ້ນມາໃນວົງກົມໆແບບນີ້ເນາະ ທີ່ເຫັນຢູ່ປັດຈຸບັນນີ້ເນາະ. ໂຕນີ້ນີ້ຂ້າພະເຈົ້າໄດ້ເປີດມາ ເປີດ ຫຼືວ່າຕັ້ງຄ່າມາແລ້ວ ຈະເຫັນຢູ່ໃນຄລິບທີ່ຜ່ານມາຈະບໍ່ເຫັນແບບນີ້ເນາະ ຈະບໍ່ເຫັນລູກສອນຂຶ້ນໃນວົງກົມໆໂຕນີ້ເນາະ. ແລະ ໃນການຕັ້ງຄ່ານີ້ ເຮົາຈະບໍ່ໄດ້ໄປຕັ້ງຄ່າຢູ່ທີ່ໃນວິນໂດ ຫຼືວ່າໃນລະບົບຂອງເຮົາ ຈະເປັນຄອນໂທລແພນແນວເນາະ ຄອນໂທລແພນແນວ ຄອນໂທລແພນແນວ ແລ້ວເຂົ້າມາເບິ່ງເວົ້າແບບນີ້ເນາະ. ເຮົາຈະບໍ່ໄດ້ຕັ້ງແຖວນີ້ເນາະ ຈະບໍ່ໄດ້ຕັ້ງແບບນີ້ເນາະ ຕັ້ງວ່າຄືເປີດຕົວໃດ ເປີດຕົວໃດເນາະ. ສອງມາ ເຮົາກໍຈະບໍ່ໄດ້ຕັ້ງຢູ່ບ່ອນເຊັດຕິ້ງເນາະ ຢູ່ບ່ອນເຊັດຕິ້ງ ທີ່ຫຼາຍໆຄລິບໄດ້ແນະນຳກັນແບບນີ້ເນາະ. ເຂົ້າຢູ່ເຊັດຕິ້ງເນາະ ຖ້າເຂົ້າມາຕົວນີ້ເນາະ ທີ່ຫຼາຍໆຄລິບໄດ້ແນະນຳວ່າ ເປີດໃສ່ເມົາ ໃສ່ສີເມົາແບບໃດເນາະ ເປັນລະຫັດເມົາແບບໃດເນາະ ຢູ່ບ່ອນນີ້ເນາະ. ອັນນີ້ຂ້າພະເຈົ້າກໍຕັ້ງມາແລ້ວເນາະ ແຕ່ວ່າການເປີດອັນລູກສອນຕົວນີ້ເນາະ ເຮົາຈະຕັ້ງຢູ່ກັບໂປຣແກຣມ ໃຫ້ຕັ້ງໃສ່ບາດດຽວເລີຍເນາະ. ໂປຣແກຣມທີ່ຂ້າພະເຈົ້າມາ ແລ້ວຄລິບນີ້ ແລ້ວຂ້າພະເຈົ້າຈະມາບອກວ່າມັນຢູ່ບ່ອນນີ້ເນາະ ທີ່ວ່າເປີດໃຫ້ເມົາ ຫຼື ລູກສອນເມົາຂຶ້ນໃນວົງກົມທີ່ສົ່ງເນາະ. ບ່ອນນີ້ ຕົວອື່ນກໍປົກກະຕິເໝືອນເດີມຄືເກົ່າເລີຍເນາະ. ສຳລັບການເປີດລູກສອນເມົາໃນໂປຣແກຣມແບນດິດແຄມຂອງເຮົານີ້ກະໝົດພຽງເທົ່ານີ້ເນາະ. ການໃຊ້ພື້ນຖານໂປຣແກຣມຖ່າຍວິດີໂອບົນໜ້າຈໍຄອມພິວເຕີຂອງວິນໂດ 10 ຫຼື ວິນໂດ 7 ຫຼື ວິນໂດຕ່າງໆ